ທ່ານ ສິງໄຊ ວັນຄຳ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຫຼວງນ້ຳທາ ໃຫ້ຮູ້ວ່າ ການເປີດຝຶກອົບຮົມຄວາມຮູ້ພື້ນຖານດ້ານການເມືອງການປົກຄອງ ໃຫ້ແກ່ພະນັກງານສະມາຊິກພັກຂັ້ນຕາແສງ ເປັນການຍົກສູງຄວາມເຂົ້າໃຈ ແລະ ເປັນເອກະພາບຕໍ່ແນວທາງການເມືອງຂອງພັກ ແລະ ກ້າວໄປເຖິງການຈັດຕັ້ງປະຕິບັດທີ່ຖືກຕ້ອງ, ເພາະວ່າສະມາຊິກພັກຂັ້ນຕາແສງ ແມ່ນພະນັກງານຂັ້ນຮາກຖານ ທີ່ຢູ່ໃກ້ຊິດກັບປະຊາຊົນ, ທີ່ເປັນຂົວຕໍ່ລະຫວ່າງປະຊາຊົນກັບອົງການຈັດຕັ້ງພັກລັດ, ເປັນຜູ້ນຳພາຊີ້ນຳປະຊາຊົນຈັດຕັ້ງປະຕິບັດແນວທາງການເມືອງຂອງພັກ, ນະໂຍບາຍຂອງລັດຕົວຈິງ. ມື້ນີ້ນະ ທາງທີມງານຄະນະໂຄສະນາອົບຮົມແຂວງ ໂດຍການປະສານສົມທົບກັບກົມອົບຮົມ ໂຄສະນາອົບຮົມສູນກາງພັກ ກໍໄດ້ລົງມາເປີດຝຶກອົບຮົມຄວາມຮູ້ພື້ນຖານທາງດ້ານທິດສະດີການເມືອງ ໃຫ້ແກ່ພະນັກງານສະມາຊິກພັກຢູ່ຂັ້ນຕາແສງ ຢູ່ທາງເມືອງວຽງພູຄາຂອງພວກເຮົາ, ເຊິ່ງວ່າເປັນເມືອງທຳອິດເນາະ ຢູ່ໃນແຂວງຫຼວງນ້ຳທາຂອງພວກເຮົາ. ແຕ່ວ່າພາຍຫຼັງທີ່ໄດ້ສຳເລັດການຝຶກອົບຮົມໃນຄັ້ງນີ້, ພວກເຮົາກໍຈະໄດ້ມີການສ້າງແຜນ ແລະ ນຳສະເໜີທາງຄະນະປະຈຳພັກແຂວງ ເພື່ອຈັດຕັ້ງຜັນຂະຫຍາຍໃນບັນດາເມືອງຢູ່ໃນແຂວງຫຼວງນ້ຳທາຂອງພວກເຮົານີ້ເນາະ, ຖືວ່າໃນຈຳນວນ 19 ຕາແສງເນາະ. ປັດຈຸບັນນີ້ກໍຖືວ່າໄດ້ສຳເລັດຢູ່ໃນສາມຕາແສງ ຢູ່ທາງເມືອງວຽງພູຄາຂອງພວກເຮົາ. ໃນຈຸດປະສົງຂອງການລົງຝຶກອົບຮົມຄວາມຮູ້ພື້ນຖານທາງດ້ານການເມືອງການປົກຄອງ ຄືດັ່ງກ່າວນີ້ ກໍແມ່ນປະຕິບັດຕາມທິດຊີ້ນຳຂອງກົມການເມືອງສູນກາງພັກ ເຊິ່ງເວົ້າເຖິງການຍົກສູງຄຸນນະພາບວຽກງານການເມືອງແນວຄິດຂອງພັກໃນໄລຍະໃໝ່, ເວົ້າລວມເວົ້າສະເພາະກໍແມ່ນບຸທະລຸທາງດ້ານຈິນຕະນາການ, ສ້າງຄວາມຮັບຮູ້ເປັນເອກະພາບທາງດ້ານການເມືອງແນວຄິດໃຫ້ແກ່ພະນັກງານສະມາຊິກພັກຢູ່ຂັ້ນຕາແສງຂອງພວກເຮົາ ເພື່ອນຳເອົາເນື້ອໃນຈິດໃຈຊີ້ນຳຂອງພັກນັ້ນໄປຈັດຕັ້ງຜັນຂະຫຍາຍ ສຶກສາອົບຮົມການເມືອງນຳພາແນວຄິດໃຫ້ແກ່ພະນັກງານສະມາຊິກພັກ ກໍຄືປະຊາຊົນຢູ່ບັນດາຕາແສງ ເພື່ອໃຫ້ມີຄວາມເປັນເອກະພາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແນວທາງການເມືອງຂອງພັກ. ເຊິ່ງວ່າເປັນວຽກໃໝ່ ກໍວ່າແມ່ນເນາະ ໃນການວຽກງານຂັ້ນຕາແສງນີ້ ກໍຖືວ່າປັດຈຸບັນນີ້ກໍຖືວ່າເປັນບາດກ້າວທຳອິດໃນການບຸກທະລຸທາງດ້ານແນວຄວາມຄິດ ແລະ ກໍຕໍ່ໄປກໍຈະມີການຈັດຝຶກອົບຮົມຫຼາຍໆຫົວຂໍ້ ແລະ ຈະມີບັນດາພະແນກການທີ່ກ່ຽວຂ້ອງ ທີ່ວ່າລົງມາການຝຶກອົບຮົມໃຫ້ຄວາມຮູ້ກ່ຽວກັບຄວາມຮູ້ທາງດ້ານວຽກງານຕາແສງພວກເຮົາ. ໃນໂອກາດນີ້ກໍຂໍຮຽກຮ້ອງມາຍັງການຈັດຕັ້ງພັກລັດ ແລະ ທຸກພາກສ່ວນ ຈົ່ງໃຫ້ການສະໜັບສະໜູນກ່ຽວກັບການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຊີ້ນຳຂອງກົມການເມືອງສູນກາງພັກ ເວົ້າເຖິງການຍົກສູງຄຸນນະພາບວຽກງານການເມືອງແນວຄິດໃນເງື່ອນໄຂໃໝ່. ຂ້າພະເຈົ້າໃນນາມຕາງໜ້າໃຫ້ທາງຄະນະຮັບຜິດຊອບຝຶກອົບຮົມຂັ້ນແຂວງ ກໍຂໍຮຽກຮ້ອງມາຍັງນັກສຳມະນາກອນພວກເຮົາ ໃນຈຳນວນ 30 ສະຫາຍ ທີ່ໄດ້ມາຈາກສາມຕາແສງ ຢູ່ທາງເມືອງວຽງພູຄາຂອງພວກເຮົານີ້ແລ້ວ, ພາຍຫຼັງທີ່ໄດ້ສຳເລັດການຝຶກອົບຮົມໃນຄັ້ງນີ້ ກໍຂໍໃຫ້ນຳເອົາເນື້ອໃນຈິດໃຈທີ່ການຝຶກອົບຮົມໃນຄັ້ງນີ້ໄປເຊື່ອມຊຶມ ໄປຈັດຕັ້ງຜັນຂະຫຍາຍເຂົ້າສູ່ໜ້າວຽກຂອງຕົນເອງ ແຕ່ລະຂົງເຂດຄວາມຮັບຜິດຊອບ. ເຊິ່ງເນື່ອງຈາກວ່າເຖິງວ່າເວລາ 2 ວັນເນາະ ພວກເຮົາກໍໄດ້ມີການຍົກບັນຫາ ແລະກະມີການສົນທະນາແລກປ່ຽນຕໍ່ກັບບັນດາບັນຫາຕ່າງໆທີ່ຄ້ອງຄາ ແລະກະເຮັດໃຫ້ນັກສຳມະນາກອນພວກເຮົາເຂົ້າໃຈ. ແລະສະນັ້ນກະຄິດວ່າໃນການຈັດຕັ້ງປະຕິບັດຕົວຈິງ ກໍອາດຈະຍັງມີສິ່ງທີ່ພວກເຮົາບໍ່ຄາດຄິດ, ແຕ່ວ່າໃນສິ່ງສຳຄັນທີ່ສຸດກໍແມ່ນທາງຄະນະຮັບຜິດຊອບພວກເຮົາ ກະໄດ້ມີຄູ່ມືເອກະສານໃຫ້ແກ່ນັກຝຶກອົບຮົມ, ກໍຂໍໃຫ້ສືບຕໍ່ໃນການຄົ້ນຄວ້າເຊື່ອມຊຶມ ແລະເພື່ອຈັດຕັ້ງປະຕິບັດໃຫ້ມັນຖືກຕາມທິດທີ່ພັກລັດຂັ້ນເທິງມອບໝາຍໃຫ້ເນາະ. ຂໍຂອບໃຈ.